ກະສະບາຍດີທຸກຄົນເນາະ ຄລິບນີ້ເຮົາຊິພາມາຕື່ມ Tinder ເນາະທຸກຄົນ ດ້ວຍລະຫັດໂປຣໂມຊັນເນາະທຸກຄົນເນາະ. ຫຼັງຈາກທີ່ທຸກໆຄົນເນາະ ທຸກຄົນເນາະ ຊື້ລະຫັດໂປຣໂມຊັນຜ່ານແອັບ B7 ແລ້ວເນາະທຸກຄົນ ບໍ່ແມ່ນ ຜ່ານ 1X ແລ້ວລຽບຮ້ອຍເນາະທຸກຄົນເນາະ. ຜ່ານຮ້ານຄ້າຂອງເຮົາແລ້ວລຽບຮ້ອຍເນາະທຸກຄົນເນາະ ເຮົາກໍຈະມີການສົ່ງລະຫັດໃຫ້ທາງຊ່ອງແຊັດເນາະທຸກຄົນເນາະ ແລ້ວກະໃຫ້ທຸກຄົນເນາະ ກົດຄັດລອກເອົາລະຫັດທີ່ຂ້ອຍໄດ້ສົ່ງໄປໃຫ້ເນາະທຸກຄົນເນາະ. ຕົວຢ່າງເຊັ່ນ ຂ້ອຍສົ່ງລະຫັດໂຕນີ້ໄປໃຫ້ເນາະ ອັນນີ້ລະຫັດໂປຣໂມຊັນນະ ເຂົາເອີ້ນລະຫັດໂປຣໂມຊັນເນາະ. ຂ້ອຍຊິກັອບປີ້ເອົາເນາະ ກັອບປີ້ເອົາເນາະ. ບາງຄົນຊິບໍ່ຮູ້ ແລະ ບໍ່ເຂົ້າໃຈເນາະທຸກຄົນເນາະ ວ່າວິທີການໃຊ້ລະຫັດມັນເຮັດແນວໃດ ອີ່ຫຍັງຫັ້ນນະເນາະ. ໃຊ້ສຳລັບການຕື່ມຫັ້ນນະທຸກຄົນເນາະ ຕື່ມ Tinder ໂດຍລະຫັດໂປຣໂມຊັນນະທຸກຄົນເນາະ. ໂອເຄເນາະທຸກຄົນເນາະ ພໍທຸກຄົນຄັດລອກເອົາແລ້ວລຽບຮ້ອຍເນາະທຸກຄົນເນາະ ຄັດລອກເອົາລະຫັດໂປຣໂມຊັນນີ້ແລ້ວລຽບຮ້ອຍເນາະ ກະໃຫ້ທຸກຄົນໄປທີ່ Tinder ເນາະທຸກຄົນເນາະ. ຢ່າຟ້າວ ໄປທາງແອັບຈະບໍ່ເຫັນເນາະທຸກຄົນເນາະ ໄປເຂົ້າທາງແອັບຈະບໍ່ເຫັນ ຈະບໍ່ສາມາດເຫັນເນາະ. ຕົວຢ່າງເຊັ່ນເນາະ ສົມມຸດວ່າຂ້ອຍເຂົ້າໄປທາງແອັບເນາະ ຂ້ອຍຈະມອງຫາບໍ່ເຫັນລະຫັດໝ່ອງທີ່ວ່າໃສ່ Tinder ຫັ້ນເນາະ. ສົມມຸດຂ້ອຍເຂົ້າທາງແອັບແມ່ນບໍ່? ໂອ້ຍ ຍັງບໍ່ໄດ້ຢືນຢັນຕົວຕົນ. ໂອເຄ ວ່າຊິຢືນຢັນຕົວຕົນກີ້ນີ້ ນີ້ເນາະ ເຮົາເຂົ້າມາອັນ ຄຳວ່າ Tinder ແອັບ Tinder ໃນແອັບນີ້ ຫາບໍ່ເຫັນເນາະທຸກຄົນເນາະ. ນີ້ເນາະ ມາທີ່ຕັ້ງຄ່າກໍຫາບໍ່ເຫັນເນາະ ນີ້ເນາະ ຫາບໍ່ເຫັນ. ແຕ່ທຸກຄົນຫາບໍ່ເຫັນແມ່ນບໍ່? ໃຫ້ທຸກຄົນໄປທີ່ ອີ່ຫຍັງກໍເອີ້ນ tinder.com ເນາະທຸກຄົນ ພິມຄຳວ່າ tinder.com ເນາະ tinder.com ນີ້ແຫຼະນີ້ ນີ້ເນາະ ກໍຂຶ້ນແບບ ມັນກໍຈະລັອກອິນໃຫ້ເຮົາເນາະທຸກຄົນເນາະ. ເຂົ້າໄປທາງ tinder.com ແລ້ວລຽບຮ້ອຍເນາະທຸກຄົນ. ພໍຫຼັງຈາກນັ້ນເນາະທຸກຄົນ ໃຫ້ທຸກຄົນກົດໄປທີ່ຄຳວ່າ ທີ່ເປັນຮູບຄົນນີ້ເນາະທຸກຄົນເນາະ ມາທີ່ໜ້າໂປຣໄຟລ໌ຂອງເຮົາເນາະທຸກຄົນເນາະ. ພໍມາທີ່ໜ້າໂປຣໄຟລ໌ຂອງເຮົາແລ້ວລຽບຮ້ອຍເນາະທຸກຄົນເນາະ ໃຫ້ທຸກຄົນກົດຄຳວ່າເມນູການຕັ້ງຄ່ານີ້ເນາະທຸກຄົນເນາະ. ກົດເຂົ້າມາເນາະທຸກຄົນເນາະ ກໍຈະເຫັນປະມານແບບນີ້ເນາະ ເປີດໂໝດ ກໍເລື່ອນລົງມາໂລດເນາະທຸກຄົນເນາະ ເລື່ອນລົງມາເລື້ອຍໆ ເລື້ອຍໆ ເລື້ອຍໆ ເລື່ອນລົງມາເນາະ ເລື່ອນລົງມາ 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 ຢູ່ໃສລະ ລະຫັດໂປຣໂມຊັນ ຄືກັບວ່າ ໂອເຄທຸກຄົນເນາະ ຈະເຫັນໝ່ອງນີ້ເນາະ ໝ່ອງອີເມວ ແລ້ວກະເບີໂທ ແລ້ວກະບັນຊີເຊື່ອມຕໍ່ ທີ່ເຊື່ອມຕໍ່ໄວ້ເນາະ. ເຮົາກົດຄຳວ່າລະຫັດໂປຣໂມຊັນນີ້ເນາະທຸກຄົນເນາະ. ພໍກົດລະຫັດໂປຣໂມຊັນແລ້ວລຽບຮ້ອຍ ທຸກຄົນກັອບປີ້ເອົາແລ້ວແມ່ນບໍ່? ຈາກຮ້ານຄ້າຂອງເຮົາເນາະ ຈາກຮ້ານ CS Store ເນາະທຸກຄົນເນາະ. ພໍກົດມາແລ້ວກໍກົດກັອບປີ້ມາແລ້ວ ແລ້ວກໍມາວາງເນາະທຸກຄົນເນາະ. ໂອເຄ ກໍຈະເປັນລະຫັດປະມານນີ້ເນາະ. ພໍຖ້າເຮົາວາງແລ້ວລຽບຮ້ອຍ ເຮົາກົດຄຳວ່າສົ່ງເນາະທຸກຄົນເນາະ. ອັນນີ້ເປັນລະຫັດທີ່ເຂົາໃສ່ແລ້ວເນາະທຸກຄົນ. ຖ້າສົ່ງໄປເນາະທຸກຄົນ ຖ້າສົ່ງປຶບ ມັນກໍຂຶ້ນໄດ້ເລີຍ ຂຶ້ນເປັນອັນນັ້ນເລີຍ. ແຕ່ວ່າອັນນີ້ຂອງຂ້ອຍນີ້ລະຫັດບໍ່ຖືກ ເພາະວ່າເປັນລະຫັດທີ່ລູກຄ້າຂ້ອຍໃສ່ແລ້ວເນາະທຸກຄົນເນາະ. ລະຫັດນີ້ຖືກໃຊ້ໄປແລ້ວເນາະ ໄມ່ສາມາດໃຊ້ເດີມຊ້ຳອີກຄັ້ງ ກະລຸນາຕວດສອບບັນຊີຂອງຄຸນເພື່ອຮູ້ວ່າການໃຊ້ສິດ. ໂອເຄ ອັນນີ້ມັນເປັນລະຫັດທີ່ໃຊ້ແລ້ວ ກໍຈະບໍ່ສາມາດໃຊ້ໄດ້. ເຮົາຕ້ອງໃສ່ລະຫັດທີ່ຍັງບໍ່ໄດ້ໃຊ້ເນາະທຸກຄົນເນາະ. ນີ້ເນາະ ກໍຊິເປັນປະມານນີ້ເນາະ. ໂອເຄທຸກຄົນເນາະ ອັນນີ້ກໍຄືກັນ ລະຫັດໃສ່ແລ້ວເນາະທຸກຄົນ. ອັນນີ້ຂ້ອຍມາສາທິດໃຫ້ເບິ່ງຊື່ໆນະທຸກຄົນເນາະ. ຖ້າໃຜທີ່ຊື້ລະຫັດໂປຣໂມຊັນຜ່ານ 1X ເນາະທຸກຄົນເນາະ ຍັງບໍ່ເຂົ້າໃຈກໍມາເບິ່ງຄລິບນີ້ເນາະທຸກຄົນເນາະ. ຈັ່ງໃດກໍຕາມເນາະ ຄລິບນີ້ກະຈົບພຽງເທົ່ານີ້ເນາະທຸກຄົນເນາະ. ຝ ຝາກກົດໄລ ກົດ Subscribe ກົດຕິດຕາມແດ່ເດີເນາະ ຫຼືວ່າໃຜຕ້ອງການທີ່ຈະຊື້ລະຫັດໂປຣໂມຊັນຜ່ານ 1X ກະ ຫຼືວ່າຜ່ານອີ່ຫຍັງເຮົາກໍໄດ້ເນາະທຸກຄົນເນາະ ບໍ່ຕ້ອງຜ່ານ 1X ກໍໄດ້ ຜ່ານຫຍັງກໍໄດ້ເນາະທຸກຄົນເນາະ ແຕ່ຂໍພຽງແຕ່ຕິດຕໍ່ ທັກມາສອບຖາມລາຄາ ແລ້ວກະເຮົາຈະສົ່ງລະຫັດໂປຣໂມຊັນໃຫ້ ໂອເຄ ກະຄລິບນີ້ກະຈົບພຽງເທົ່ານີ້ ບາຍບາຍ.